ຫຼັງຈາກເດີນທໍ່ຊອກທໍ່ຊອຍແລ້ວກະທຸກຄົນເອີຍ ກະຊິມາຕິດຊັບພອກຊັບພອດຕໍ່ອີກ. ມື້ນີ້ກະວຽກງານໜ້າງານເຮົາກະ ເມຍຂ້ອຍກຳລັງເຈາະຊັບພອດໄວ້ເນາະ ທາສີເຈາະຊັບພອດແລ້ວກະ ທາສີມື້ວານນີ້ ແລ້ວກະມາເຈາະມື້ນີ້ ເຈາະມື້ນີ້ແລ້ວກະ ຂ້ອຍກະຊິຂຶ້ນຕິດເລີຍເນາະ ຕິດໄປທີລະຊັບທີລະຊັບຫັ້ນແຫຼະທຸກຄົນເອີຍ. ແປດເກົ້າຊັບ ກໍຄືວ່າຂຶ້ນຕິດໄປເລີຍເນາະ. ນີ້ເຫັນບໍ່ ວຽກໜ້າງານຂ້ອຍແຕ່ລະມື້ແຕ່ລະວັນກໍເຮັດໂຕນັ້ນແລ້ວກໍມາຕໍ່ກັບໂຕນີ້ ຍັງບໍ່ທັນຕັ້ງຊິງຕັ້ງອ່າງເດີທຸກຄົນ ແຕ່ກໍເຮົາກໍຄ່ອຍເຮັດຄ່ອຍໄປເນາະ ເພາະວ່າເຮັດໄວແລ້ວກໍເມື່ອຍທຸກຄົນ. ງານນີ້ມັນບໍ່ໄດ້ເຮັດເມື່ອຍເດີທຸກຄົນ ເມື່ອຍຂະໜາດເນາະ ເພາະວ່າມັນດູດຊຶມຊັບພະລັງງານເຮົາໄປເນາະ. ແລ້ວກໍຂອງລູກພີ່ເພິ່ນນີ້ຍັງບໍ່ມີຊັບພອດທຸກຄົນ ຂອງຂາດອີກແລ້ວພີ່ນ້ອງ. ເຮັດງານບໍ່ພໍສ່ຳໃດ ຂອງຂາດອີກແລ້ວ. ໂອ້ ຄັກອີ່ຫຼີເນາະ ບໍ່ຈັກລາຍນຳເນາະ. ລູກພີ່ເພິ່ນກໍເກົາຫົວຫຍອກຢູ່ເນາະ ແບບວ່າ ໂອ້ ຈັກຊິຈັ່ງໃດເນາະ ຈັກຊິເອົາໂຕໃດຕໍ່ເນາະ. ບາດນີ້ຄັນເຮົາຍຶດຊັບພອດແລ້ວ ເຮົາກໍເດີນງ່າຍແດ່ທຸກຄົນ ເພາະວ່າເລເຊີມັນກໍຊິຕົງຊື່ໆແດ່ເນາະ. ແຕ່ຖ້າເຮົາບໍ່ທັນຍຶດຊັບພອດນີ້ກໍ ມັນຊິແກວ່ງ ມັນຊິເປຊ້າຍເປຂວາເນາະ. ແຕ່ກໍບໍ່ມີບັນຫາດອກທຸກຄົນ ຂໍແຕ່ເງິນເຖິງເນາະ ເພິ່ງໄດ້ ເງິນມາຂ້າຈັດໃຫ້ ບໍ່ມີບັນຫາສຳລັບຊ່າງທຸກຄົນ.